ສະບາຍດີທຸກຄົນ ຫ່າງຫາຍໄປດົນເນາະ. ມື້ນີ້ບ່າວເຄນກະຊິໄດ້ມາອັບເດດການເຮັດນາປີເຮົາເນາະ ເພາະວ່າຕັ້ງແຕ່ດຳ ບໍ່ໄດ້ດຳເນາະ ປີນີ້ຢອດເອົາເນາະ ແຕ່ຢອດກະບໍ່ໄດ້ສູ່ມານາເລີຍ. ມື້ນີ້ມາເລາະເບິ່ງເນາະ ເຂົ້າກະງາມທຳມະດາເນາະ. ນີ້ ອັນນີ້ກະຮ່ອງນ້ຳ ບໍ່ໄດ້ມາໃກ້ເດືອນປາຍແລ້ວເນາະ ເພາະວ່າໄປຫາຂັບລົດ ຫາກະໄດ້ມາມື້ນີ້ເນາະ ກະເລີຍມາເລາະເບິ່ງທົ່ງນາທີ່ເຮົາເຄີຍເຮັດໄວ້ເນາະ. ຮູ້ສຶກວ່າມັນກະສົດຊື່ນຫົວໃຈເນາະ ເຂົ້າຂຽວງາມ. ຫຼັງຈາກທີ່ເຮົາເຮັດປະໄວ້ 2-3 ເດືອນ ແຕ່ເດືອນ 6 ເນາະ 7 8 2 ເດືອນປາຍເນາະ ຍັງບໍ່ຮອດ 3 ເດືອນ ເຂົ້າອອກແລ້ວກະມີນີ້ນະ. ຊີວິດຊາວນາກະຕ້ອງເຮັດນາເປັນປະຈຳເນາະ ເຖິງເຮົາຊິໄປຢູ່ໄປເຮັດວຽກເຮັດການໃສ ເຮົາກະຍັງຄິດຮອດທົ່ງນາເຮົາຄືເກົ່າ. ອ້າວ ມີນົກມາກິນແລ້ວນີ້. ບັນຍາກາດເນາະ ພູເຂົາຫີນປູນ. ຝົນກະຕົກ ຕົກເອື້ອນ ຕົກເອື້ອນຢູ່ເນາະ ຝົນກະເນາະ. ຫຍ້າຄະນາກະຍັງບໍ່ທັນຕັດເບິດເນາະປີນີ້ ເພາະວ່າຂ້ອຍບໍ່ໄດ້ຢູ່ ຄືປີກ່ອນລະຂ້ອຍຢູ່ລະຂ້ອຍຕັດ. ປີນີ້ກະຊິໄດ້ເລີ່ມຕັດແລ້ວເນາະ ມາແຕ່ຂັບລອກຂັບລົດ ຕາມຫາຄວາມຝັນຂັບລອກຂັບລົດ ພໍດີໄດ້ເດືອນໜຶ່ງເດືອນປາຍເນາະ ພັກຜ່ອນກ່ອນ. ໂອ້ຍ ຂຶ້ນໄປນອນຢູ່ຖຽງນາພຸ້ນລະບາດນີ້. ໂອ້ໂຫ ຖຽງນາກະມັນຍັງກະດາກະດໍແທ້ ໜູ ໜູເຮັດໝອນບໍ່ນີ້ ຫຼືວ່າຄົນ ມີແຕ່ງິ້ວນະ. ນອນຫຼິ້ນກ່ອນຈັກບາດເນາະ. ຖືວ່າປີນີ້ກະບໍ່ຮູ້ວ່າຊິໄດ້ຈັກກະສອບເນາະ ເພາະວ່າເຂົ້າບໍ່ທັນໄດ້ອອກ.